ແມ່ນລາຍການເດີພີ່ນ້ອງເດີ ລາຍການເຮືອນໃຫຍ່ກັນສາດພີ່ນ້ອງເອີຍເນາະ. ເບິ່ງ ອີ່ຫຍັງຄືລາຍການພີ່ນ້ອງເອີຍ ເບິ່ງກ່ອນ. ຕໍ່ພີ່ນ້ອງເອີຍ ມາເບິ່ງ ຊ່າງກະຊິບໍ່ໄດ້ເອົາເງິນຫວງຫຼາຍດອກ ມັນກະບໍ່ໃຫຍ່ບໍ່ກວ້າງປານໃດ. ກະຕັ້ງຊ່ອຍ ຕັ້ງຊ່ອຍລູກຊ່ອຍຫຼານ ກະບໍ່ໄດ້ເອົາໜັກເອົາໜາ ເອົາຫຼາຍດອກ ເອົາປະມານເທົ່າໃດວະ ເອົາຈັກ 4-5 5000 5,500 ນີ້ແຫຼະ ໄດ້ບໍ່? 5,500 ຖືກກວ່ານີ້ ເພາະວ່າຊິເອົາ 6000 ກະມັນຊິຫຼາຍ ຫຼຸດໃຫ້ໜ້ອຍໜຶ່ງ ລົງມາອີກໜ້ອຍໜຶ່ງ. ໂດຍ ໂດຍ. ຊິມາເຮັດໃຫ້ ເອົາລະ ໂອ້ ອັນ ເຈົ້າ 5000 ຊະ. ເອົາ ແລ້ວນີ້ກະ ຄັນແມ່ນແລ້ວນີ້ກະ ລູກຊາຍກູ ເພາະວ່າທີແລກກໍຕັ້ງເປົ້າໝາຍວ່າ 6000 ໄດ໋ ແຕ່ວ່າຫຼຸດໃຫ້ຕັ້ງຊ່ອຍຕັ້ງເຮືອນ ກໍເອົາ 5,500. ຄັນວ່າຊິຫຼຸດກວ່າຫັ້ນອີກ ນ້ຳມັນລົດນີ້ຖ້ຽວໜຶ່ງ 500 ບາດ ກໍຕົກຢູ່ 300,000 ໄດ້ໄປກັບ. ປະມານຈັກມື້? ຄັນວ່າ ແລ້ວແຕ່ວ່າອັນຊ່າງມາມື້ໃດມາເຮັດໃຫ້ມື້ນັ້ນເນາະ. ບໍ່ ອັນສົມມຸດວ່າ ເຮັດນີ້ຈັກມື້? ເຮັດຫັ້ນນະ ລົງມືເຮັດນີ້ ລົງມືເຮັດນີ້ປະມານມື້ດຽວ ຄັນມາແຕ່ເຊົ້າ ມື້ດຽວເນາະ. ມື້ດຽວ ຄັນມາຊ່ວຍແດ່ກໍສອງມື້ເລີຍ. ປະມານບໍ່ເກີນສອງບໍ່? ບໍ່ເກີນສອງມື້. ໂອເຄ ແລະເຈົ້າ ອັນນັ້ນຍິງ ຍິງນັອດລະຊິຢູ່ກວ່າເນາະ. ແມ່ນ. ແຕ່ວ່າ ບັດນີ້ ມັນກໍຊິ ຊ້າກວ່າ ເຮືອນນ້ອງສາຍຟ້ານີ້ ຕອນບໍ່ຊ່າງເຮັດນະ ຕອກເອົາໄດ້ເນາະ. ຕອກເອົາ ເຫັນບໍ່ມັນພຶງອອກນະ ລົມມາຄ່ອຍໆກໍພຶງອອກ. ແຕ່ວ່າຄວາມມາດຕະຖານ ຄວາມແຂງແຮງມັນກໍສູ້ກຽວບໍ່ໄດ້. ໂດຍ ໂຕເປັນນັອດກຽວເດ້ ມັນຊິ ແນ່ນອນກວ່າເນາະ ມັນຊິແຂງແຮງກວ່າ. ແລ້ວບັດນີ້ໂຕອັນນັ້ນເດ້ສະ ຫຍັງເກາະ ລົບບໍ່ ລວມໃນຫັ້ນເລີຍບໍ່ ຄືແນວໃດນີ້? ແມ່ນ ລົບໂຕນີ້ຕິ ລົບທັງໂຕດ້ານໜ້າ ລົບຫຍັງນີ້ແຫຼະ. ລາວກໍຈົດເຂົ້າໄປໃຫ້ເລີຍຕິ. ລາວໄລ່ໄປນັ້ນແຫຼະ ມີແຕ່ເຮົາໄປ ໄລ່ເປັນອັນດຽວເລີຍ ເພາະວ່າເຂົາຊິ ເຮົາເອົາບິນໄປຍື່ນໃຫ້ເພິ່ນນີ້. ມີແຕ່ວ່າເຂົາຊິເອົາລົບໃຫ້ ມີເຮົາຊິກຽມບອກລົບຊ້າຍຂວາ ແລ້ວກໍລຸ່ມເທິງນີ້ນະ ປະມານ ໂຕເຂົາຊິໄລ່ໃຫ້ຕາມສັງກະສີທີ່ເຮົາໄປຮູບແບບຂອງໂຕນັ້ນແຫຼະ. ໄປໃຫ້ຊ່າງ. ເອົາ ພີ່ນ້ອງເອີຍ ກາບທັກທາຍສະບາຍດີເດີພີ່ນ້ອງ ທັກທາຍສະບາຍດີຢູ່ເຮືອນຢູ່ຊານນ້ອງນ້ອຍເດີພີ່ນ້ອງເດີເນາະ. ເອົາ ຕໍ່ຈາກຄລິບທີສອງເດີ ເປັນ EP 2 ເລື່ອງຊ່າງເນາະພີ່ນ້ອງເນາະ. ເອົາ ນະຕອນນີ້ກະເພິ່ນໄດ້ໄລ່ຫຍັງຄົບຊຸດແລ້ວລຽບຮ້ອຍແລ້ວ ມີແຕ່ຊິໄປຖາມເບິ່ງເພິ່ນເນາະພີ່ນ້ອງເນາະ ໄດ້ໃຊ້ຈັກແຜ່ນ ໄດ້ໃຊ້ຈັກແນວໃດ ໄປແນວໃດພີ່ນ້ອງເອີຍ. ສະບາຍດີ. ໃຊ້ຊ່າງວັນຄືບໍ່ເຂົ້າກ້ອງ? ເຂົ້າກ້ອງແລ້ວນະ ເຂົ້າກ້ອງ. ເອົາຕາມອັນນັ້ນແຫຼະ ຕາມເພິ່ນນັ້ນ ຕາມແມັດ. ແຕ່ວ່າຈົດແລ້ວຈະມາໄລ່ສັງກະສີອັນນີ້ ແຜ່ນອັນນີ້ ຕົກຈັກແຜ່ນປະມານ? ບໍ່ ໃຫ້ເຂົາ ຊ່າງວັນ ໃຫ້ເຮົາຕົວເລກໃຫ້ເຂົາ ເຮົາເອົາຕົວເລກແມັດນີ້ໃຫ້ເຂົາຈັດການໃຫ້ເລີຍ ແລ້ວກໍຢຽບໃຫ້. ເຂົາຊິບວກລົບຄູນຫານຢູ່ຫັ້ນແຫຼະ ຄວາມກວ້າງ ຄວາມຍາວ ທັງຫຼັງ ທັງໜ້າ ມັນເປັນສອງຊັ້ນ ເດ້. ໂຕກັນສາດ ໂຕປິດນີ້ ມີແຕ່ປິດທາງໃດວະ ທາງຂ້າງ ສອງຂ້າງ ຂ້າງໜ້າ. ແມ່ນ. ໂຕລຸ່ມນີ້ກັນສາດ ໂຕນີ້ບໍ່ໃສ່ເດ້ ຊິໃສ່ ບໍ່ໃສ່ຕິ ໃສ່ທັງຂ້າງໂຕລຸ່ມນຳ ໃສ່ແຕ່ເທິງຕິ ໃສ່ທັງເທິງ ໃສ່ທັງຂ້າງໂຕລຸ່ມ ສອງເບື້ອງ. ແມ່ນ ຕົງຂ້າງໂຕລຸ່ມໂຕເທິງໃສ່ ເປັນໃສ່ສີ່ແຜ່ນ ໂຕປິດກັນສາດ ທາງໜ້າ ທາງໜ້າສຸດ ອັນບົນກັນສາດນີ້ບໍ່ໄດ້ໃສ່ ທາງໜ້ານີ້ ທາງໜ້າ ໃສ່ແຕ່ທາງຂ້າງມັນ ກັນສາດນີ້ບໍ່ໄດ້ໃສ່ ຕ້ອງໃສ່ຕົວທາງໜ້າເທິງ. ແມ່ນ. ທາງຂ້າງ ສອງຂ້າງ ທາງໜ້າລຸ່ມເທິງ. ແມ່ນ. ຄຳນວນອອກມາແລ້ວ ຄວາມເປີດໃສ່ແບບໃດ? ໃສ່ສັງກະສີນີ້ບໍ່ຮູ້ວ່າຈັກແຜ່ນ ມີແຕ່ເຮົາ ລາວແທກເອົາແມັດໂດຍລວມໃນເຮືອນນີ້ໄປໃຫ້ຮ້ານເຂົາເຮັດ ແລ້ວເຂົາຄິດໄລ່ມາ ມັນຊິຕົກຈັກແຜ່ນ ຈັກແຜ່ນ ກໍຕ້ອງຖາມຮ້ານເພິ່ນ ເພາະວ່າຮ້ານເພິ່ນຊິໄລ່ອອກດອກ ເພາະວ່າມັນກວ້າງເທົ່ານັ້ນ ຍາວເທົ່ານີ້ເດ້. ເພາະວ່າແຜ່ນໂຕນັ້ນມັນຊິເປັນແຜ່ນແມັດໜຶ່ງ ແຜ່ນຫຍັງ ອາລູຊິງ ບລັອກຊິງ ເປັນແຜ່ນ ບລັອກຊິງ. ໂອເຄເນາະ ເທົ່ານັ້ນນະ. ແລ້ວບັດນີ້ ຄືຫຼາຍຜູ້ຫຼາຍຄົນກໍຄືຊິຢາກຮູ້ແຫຼະເນາະ. ຢາກຮູ້ຢ່າງດຽວບໍ່? ກໍຄືເລື່ອງຄ່າຊ່າງຫັ້ນແຫຼະ ລາຄາ ເອົາເທົ່າໃດ? ຄ່າຊ່າງກະຊິ ບໍ່ໄດ້ເອົາຫວງຫຼາຍດອກ ມັນກໍບໍ່ໃຫຍ່ບໍ່ກວ້າງປານໃດ. ໂດຍ. ກໍຕັ້ງຊ່ອຍ ຕັ້ງຊ່ວຍລູກຊ່ວຍຫຼານ ກໍບໍ່ໄດ້ເອົາໜັກເອົາໜາ ໝື່ນໜຶ່ງ ບໍ່ໄດ້ເອົາຫຼວງເອົາຫຼາຍດອກ ເອົາປະມານເທົ່າໃດວະ ເອົາຈັກສີ່ຫ້າ 5,000 5,000 5,500 ນີ້ແຫຼະ ໄດ້ບໍ່? 5,500 ຖືກກວ່ານີ້ ເພາະວ່າຊິເອົາ 6,000 ກໍມັນຊິຫຼາຍ ຫຼຸດໃຫ້ໜ້ອຍໜຶ່ງ ລົງມາອີກໜ້ອຍໜຶ່ງ. ໂດຍ ໂດຍ. ໂອ້ ຊ່ອຍລູກໃພ້ຊະເນາະ. ຕັ້ງຊ່ອຍລູກໃພ້ ຕັ້ງຊ່ອຍລູກຊ່ອຍຫຼານ ຊ່ອຍລູກໃພ້. ຜ່ານບໍ່ ຄັນເປັນລູກໃພ້? ຜ່ານໄປເລີຍ. ຄັນຊິເອົາໜ້ອຍລົງອີກ ເປັນຈັກໜ້ອຍຄ່ານ້ຳມັນລົດຊິບໍ່ພໍ ນ້ຳມັນແພງ. ລູກໃພ້ນະ ຜ່ານໄປເລີຍ ລູກໃພ້. ໂອເຄ ໂອເຄ. ຖືວ່າຕົກລົງໃນ 5,500 ເນາະ. 5,500 ໄດ້. 5,500 ໂອເຄບໍ່ນ້ອງນ້ອຍ? ບໍ່ຕົງບໍ່ຕໍ່ບໍ່? ຄັນມື້ໃດສັງກະສີນັ້ນມາແລ້ວກະ ຮະ? ຊິມາເຮັດໃຫ້ ບໍ່ດີເວີຍ. ເອົາລະເນາະ. ອັນ ເຈົ້າ 5,000 ຊະ. ເອົາ ແລ້ວນີ້ກະ ຄັນແມ່ນແລ້ວນີ້ກະລູກຊາຍກູ ເພາະວ່າທີແລກກໍຕັ້ງເປົ້າໝາຍວ່າ 6,000 ໄດ໋ ແຕ່ວ່າຫຼຸດໃຫ້ຕັ້ງຊ່ອຍຕັ້ງເຮືອນກໍເອົາ 5,500 ຄັນວ່າຊິຫຼຸດກວ່າຫັ້ນອີກ ນ້ຳມັນລົດນີ້ຖ້ຽວໜຶ່ງ 500 ບາດ ກໍຕົກຢູ່ 300,000 ໄດ້ໄປກັບ. ປະມານຈັກມື້? ຄັນວ່າ ແລ້ວແຕ່ວ່າອັນສັ່ງມາມື້ໃດມາເຮັດໃຫ້ມື້ນັ້ນເນາະ. ບໍ່ ອັນສົມມຸດວ່າ ເຮັດນີ້ຈັກມື້? ເຮັດຫັ້ນນະ ລົງມືເຮັດນີ້ ລົງມືເຮັດນີ້ປະມານມື້ດຽວ ຄັນມາແຕ່ເຊົ້າ. ມື້ດຽວເນາະ. ມື້ດຽວ. ຄັນມາຊ່ວຍແດ່ກໍສອງມື້ເລີຍ. ປະມານບໍ່ເກີນສອງບໍ່? ບໍ່ເກີນສອງມື້. ໂອເຄ. ສະເພາະໂມງຊື່ ແລະ ເຈົ້າພວກອັນນັອດແນັດນີ້ ເອົາເປັນນັອດບໍ່ ເອົານັອດກຽວບໍ່ ຫຼືວ່າເອົາຕະປູ? ເອົາ ຕ້ອງເອົານັອດກຽວຍິງໂລດ. ມັນຈັ່ງບໍ່ຮົ່ວເນາະ. ເວລາລົມມາກໍບໍ່ໄປເນາະ. ແມ່ນແລ້ວ ມີເປັນຊຸດຂອງອັນໂຮງງານເດ້. ໂອເຄ ສັ່ງເຂົາວ່າເອົານັອດກຽວ. ຕາມຕົວເລກຂອງ ຄັນຄືເວົ້າແຫຼະ ຄັນເວົ້າເລື່ອງກໍບໍ່ຍາກ ອຸປະກອນກັນດີແທ້ ຫົວຕອກປອກໆແຮງແລ້ວໄວ້ ບໍ່ຢາກໄປຊື້ອຸປະກອນອັນຊ່າງເນາະ. ມັນຍາກ ມັນຍາກກວ່າ ຫຶ? ໃຊ້ນັ້ນ ຄືເວົ້າໄກແທ້ ຊ່າງວັນນີ້ ມາສູບຢາຢູ່. ເອີ ຕົວນັ້ນມັນຊິດີກວ່າ. ໂອເຄ ໂອເຄ. ເວົ້າງ່າຍໆ ກໍຄັນນັ້ນ ອັນນັ້ນຍິງ ຍິງນັອດແລ້ວຊິຢູ່ກວ່າເນາະ. ແມ່ນ. ແຕ່ວ່າຊິຊ້າ ມັນກໍຊິ ຊ້າກວ່າ ເຮືອນນ້ອງສາຍຟ້ານີ້ ຕອນບໍ່ຊ່າງເຮັດນະ ຕອກເອົາໄດ້ເນາະ. ຕອກເອົາ ເຫັນບໍ່ ມັນພຶງອອກນະ ລົມມາຄ່ອຍໆກໍພຶງອອກ. ແຕ່ວ່າຄວາມມາດຕະຖານ ຄວາມແຂງແຮງມັນກໍສູ້ກຽວບໍ່ໄດ້. ໂດຍ. ໂຕເປັນນັອດກຽວເດ້ ມັນຊິ ແນ່ນອນກວ່າເນາະ. ມັນຊິແຂງແຮງກວ່າ. ແລ້ວບັດນີ້ໂຕອັນນັ້ນເດ້ຊະ ຫຍັງເກາະ ລົບບໍ່ ລວມໃນຫັ້ນເລີຍບໍ່ ຄືວ່າແນວໃດນີ້? ແມ່ນ ລົບໂຕນີ້ຕິ ລົບທັງໂຕດ້ານໜ້າ ລົບຫຍັງນີ້ແຫຼະ. ລາວກໍຈົດເຂົ້າໄປໃຫ້ເລີຍຕິ. ລາວໄລ່ໄປນັ້ນແຫຼະ ມີແຕ່ເຮົາໄປ ໄລ່ເປັນອັນດຽວເລີຍ ເພາະເຂົາຊິ ເຮົາເອົາບິນໄປຍື່ນໃຫ້ເພິ່ນເອງ. ມີແຕ່ວ່າເຂົາຊິເອົາລົບໃຫ້ ມີເຮົາຊິກຽມບອກລົບຊ້າຍຂວາ ແລ້ວກໍລຸ່ມເທິງນີ້ນະ ປະມານ ໂຕເຂົາຊິໄລ່ໃຫ້ຕາມສັງກະສີທີ່ເຮົາໄປ ຮູບແບບຂອງໂຕນັ້ນແຫຼະ. ຫາກໄປໃຫ້ຊ່າງ ຄວາມຍາວຂອງມັນ ຄວາມຍາວຂອງສັງກະສີ. ບໍ່ຍາກດອກ ເພິ່ນໄລ່ເອົາສະບາຍດອກ. ໄດ້ແຫຼະເນາະພີ່ນ້ອງເອີຍ ກໍບໍ່ຕໍ່ລາວກໍຢາກກໍໄດ້ແຫຼະເນາະ ຖືວ່າລາວກໍຊ່ວຍຫຼາຍຢູ່ພີ່ນ້ອງເອີຍເນາະ. ເອີ ກໍຫຼຸດລົງມາຈາກ 7,000 ເນາະ. 2,000 ເນາະ 1,500 ເນາະ. ແມ່ນ ຫຼຸດອອກມາຈາກ 7,000 ເຫຼືອ 5,500. ຫຼືວ່າລູກໃພ້ຊິຕື່ມໃຫ້ກໍແລ້ວແຕ່ເພິ່ນດອກ ຕົວນັ້ນກໍແລ້ວແຕ່ເພິ່ນດອກ. ເອີ ບໍ່ໄດ້ຂັດ ສັດທາດອກເນາະ ເທື່ອນັ້ນ ກໍ ຫ້ວຍ ຕໍ່ໄປນີ້ຄັນນ້ຳມັນຂຶ້ນອີກກໍຂີ່ລົດຈັກແລ້ວມາມຸງ ບໍ່ກ້າຂີ່ລົດໃຫຍ່ແລ້ວມາ. ເອົາ ປະຢັດເດ້ ນ້ຳມັນລົດຈັກກໍແສນດຽວໜຶ່ງ. ແສນດຽວກໍໄປກັບ. ໄປກັບ ໄປກັບ ກັບໄດ້ລົດຈັກ ລົດໃຫຍ່ນີ້ຕ້ອງໃຊ້ ຢ່າງຂີ້ຮ້າຍກໍຕ້ອງໃຊ້ສອງສາມແສນເນາະ. 500,000 ນິວກັບແຕ່ລະມື້ຫະ ຕະກີ້ຂີ່ມາຫວ່າງມາຮັບນ້ອງນ້ອຍໄປຫຼິ້ນບຸນນີ້ 500,000. ນ້ຳມັນມັນກໍບໍ່ໄດ້ຫຼາຍຄືຕະກີ້ເນາະ. ແມ່ນ ໜ້ອຍດຽວພີ່ນ້ອງເອີຍ. ເຄິ່ງ ໆ. ເຮົາມີແຕ່ວ່າເຮົາເອົາບິນແຫຼະໄປໃຫ້ທາງ ຍື່ນທາງຮ້ານເພິ່ນເນາະ ໃຫ້ທາງຮ້ານ. ດຽວຊິຈົດມາ ໂຕຈົດງາມໆ ໂຕນີ້ມັນຂີ້ຮ້າຍໂພດ. ຈົດໃໝ່ເດີ ຈົດໃໝ່ໃຫ້. ຈົດ ໄປຖາມທາງຮ້ານເພິ່ນກ່ອນວ່າມັນຊິຕົກຢູ່ເທົ່າໃດເປັນເງິນ. ເອົາເຮັດກ່ອນພີ່ນ້ອງ. ແມ່ນ ລາຄາຈະແພງຢູ່ໃດ ແມັດໜຶ່ງປະມານ 100 ກວ່າບາດເດ້ ປະມານ ປະມານນັ້ນນະ. ເອົາໂຕໃສທຳມະດາກໍໄດ້. ໂຕຖືກມັນຢາກຊອດຂີ້ໝ້ຽງເດ້ ຕ້ອງເອົາໂຕກາງໂຕຫຍັງນັ້ນນະ. ບໍ່ ມັນມີລຸ້ນໜາລຸ້ນບາງໃດ. ເອີ ມີລຸ້ນໜາລຸ້ນບາງ. ລຸ້ນໜາລຸ້ນບາງ. ເອົາທົ່ວໄປທີ່ເຮົາໃຊ້ກັນແຫຼະ ທີ່ຜ່ານມາ ທົ່ວໄປຕະຫຼາດ. ຊ່ຳເຮືອນນ້ອງສາຍຟ້າແມັດ 120 ບໍ່? ປະມານນັ້ນແຫຼະ. ປະມານນີ້ແຫຼະ. ປະມານນັ້ນແຫຼະ 100 ປາຍ. 100 ປາຍ 100 ປາຍ 120 125 130 ມັນກໍຫຼາຍອັນນັ້ນ ລາຄານີ້ແຫຼະ. ປະມານ 10,000 ປາຍໆ ນີ້ຄືຊິເຫຼືອຢູ່ເນາະ ສະເພາະຊື້ຫັ້ນນະ. ເຮົາຊິມຸງຂອງຖືກໃສ່ກໍມັນບໍ່ແມ່ນນະເຮີ້ຍ. ມັນກໍບໍ່ທົນ ມັນບໍ່ທົນ ບໍ່ຖືກຫຼາຍກໍບໍ່ຖືກ ມັນຄາວດຽວມັນກໍ ມັນກໍເກີດໝ້ຽງເດ້. ແມ່ນ ໆ ຄັນຊື້ຕົວຖືກ ເອົາຕົວເຄືອບສີໂລດເນາະ. ດີແທ້ກໍເອົາຕົວດີຫັ້ນແຫຼະ ເພື່ອວ່າບໍ່ໄດ້ມາແປງດຸ ກໍໄດ້ແປງດຸກໍເສຍເງິນ ແປງຫຼາຍເທື່ອແຮ່ງເສຍເງິນ ຫຼາຍປີວ່າຊັ້ນຊະ ກຸ້ມພຸ້ນແຫຼະ ເພື່ອລູກເພື່ອເຕົ້າເພື່ອເຫຼນເພື່ອຫຼານພຸ້ນ. ແຕ່ເຮືອນເຮົາຢູ່ເຮືອນ ບໍ່ແມ່ນວ່າເຮົາເຮັດຢູ່ມື້ນີ້ມື້ອື່ນ ກະເບື້ອງຍັງຍ່ອຍແປັບໆໆແລ້ວ. ມື້ໃດເລີກເມືອຕາເວັນຊິໄດ້ເມືອເຮັດເຮືອນເຈົ້າຂອງຢູ່ນີ້ກະ. ໂດຍ ເອົາ ເປັນບໍ່ເຈົ້າກະ? ເອົາ ເປັນຢູ່ ເອົາກາວໃສ່ເດ້. ກາວໃສ່ຫ້ອງຊອດເດ້. ມີແຕ່ວ່າລາຄາຄ່າສ້າງ 5,500 ບາດ ພີ່ນ້ອງເນາະ. ເຫັນດີກັນເນາະນ້ອງນ້ອຍ. ໂດຍ ໂອເຄຊະ ລາຄາພິເສດພໍ່ປູ່ເຮັດໃຫ້ພີ່ນ້ອງເອີຍເນາະ. ກໍຄ່າສ້າງ 5,000 ໄວ້ກະເມື່ອພໍ່ປູ່ມາຍໍມາຍົກມາຍໍກະ ແລະ ເຂົ້ານ້ຳເດີ ເຂົ້າໄກ່ກາເດີ. ໂດຍ ຄືວ່າ ໄດ້ດອກໄກ່ກາ ກໍຄັນວ່ານັ້ນກໍຫາເຫັດປວກພຸ້ນມາ. ຄືວ່າມີໄກ່ຕີບໍ່ເຈົ້ານະ? ຍາມນີ້ກໍບໍ່ປານໃດດອກ ຍາມຝົນແລ້ວລ້ຽງຍາກແລ້ວ. ຊິເບິ່ງນຳຢູ່ກະ. ໂອ້ຍ ສຸດໆເລີຍກັບໄກ່ຕີ. ໄປເບິ່ງນຳຢູ່ ຊິເບິ່ງໃຫ້ ໄປເບິ່ງໃຫ້ລູກຊາຍນີ້. ເດ້ ຕົວແມ່ ມີບໍ່ຕົວແມ່? ມີຢູ່ ມັນກໍຍັງນ້ອຍ ກໍປະມານ 2-3 ເດືອນ. ນ້ອຍໆ ໄປກ່ອນເຮົາ ເລື່ອງໄກ່ນີ້. ເອົາເມືອເດີນີ້ເດີ. ອັນນີ້ລວກຂອງປ່າແຊບເດ້. ແຊບ ຂອງລູກໃພ້ບໍ່ຝາກຫາ? ໂອ້ ບໍ່ແລ້ວ ເງິນບໍ່ນິວນີ້ແຫຼະ. ໂອ້ຍ ເອົາໜ້າໃຫ້ລູກໃພ້ດີກວ່າ. ຈົດແລ້ວ ແລ້ວຊິສົ່ງໃຫ້. ໂອເຄ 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 ໄປ ຂອບໃຈຫຼາຍໆ ຢ້ານວ່າເຈົ້າມີວຽກໄປຕໍ່ອີກເນາະ. ເຈົ້າມາວຽກ ຈະມາເຮັດອີ່ຫຍັງ ໄລ່ເບິ່ງຄັກແລ້ວລະວ່າ ເອົາແບບເຜື່ອໆໄວ້ແດ່ໃດ. ບໍ່ນະ ຕາມຕົວເລກແລ້ວ. ໂອເຄ ຕາມຕົວເລກແລ້ວ. ໂດຍໆໆ ໂອເຄ ໂອເຄ ມັນຊິມາຍັງຈັກໜ້ອຍໄລ່ເບິ່ງໃໝ່ອີກໄດ້ເທື່ອໜຶ່ງ ແບບວ່າບໍ່ຮັກບໍ່ເປັນຫຍັງ ຕົວນັ້ນແລ້ວຮຽບຮ້ອຍເບິດແລ້ວ ແຕ່ວ່າຊິໃຫ້ມັນລະອຽດຂຶ້ນໄປອີກເທື່ອໜຶ່ງ. ຢ້ຳອີກເທື່ອເນາະ. ໂອເຄ ໂອເຄ ແລະຕື່ມຕົວລົບທັງຂ້າງ ຕົວທັງນີ້ແຫຼະ ອີກສອງແຜ່ນ. ໄປ ໄປ ພີ່ນ້ອງເອີຍ ຈັ່ງວ່າກັນ. ຊິອອກເມືອກ່ອນເນາະ ພໍດີທາງ ຊິອອກເມືອເລີຍບໍ່? ລາຄົງລາຄາກະ ເຮົາໄປ ຍັງພັກຜ່ອນໄປໜ້ອຍໜຶ່ງ ມັນຍັງຮ້ອນ. ຕົ້ນໄມ້ອາກາດເຢັນ ໆນະ ພີ່ນ້ອງເອີຍ. ໄດ້ຢູ່ເນາະ ຈັ່ງວ່າກັນເນາະ ເນາະ. ອັນນີ້ແມ່ນລາຍການເດີພີ່ນ້ອງເດີ ລາຍການເຮືອນໃຫຍ່ກັນສາດພີ່ນ້ອງເອີຍເນາະ. ເບິ່ງ ອີ່ຫຍັງຄືລາຍການພີ່ນ້ອງເອີຍ ເບິ່ງກ່ອນ. ຕໍ່ພີ່ນ້ອງເອີຍ ຍາວ 6 ແມັດ 20 ພີ່ນ້ອງເອີຍເນາະ. ອີ່ຫຍັງ ລົບຍາວ 2 ເອົາ ພີ່ນ້ອງເອີຍ ແລ້ວກະຍັງ ອີ່ຫຍັງອັນນີ້ ບໍ່ ສາວເບວ ອີ່ຫຍັງອັນນີ້ຫະ? ອ່ານກໍອ່ານບໍ່ເປັນ ກວ້າງ ກວ້າງ 7 ແມັດ ກວ້າງ 7 ແມັດ 10 ເຊັນ. ເຮືອນກວ້າງ 7 ແມັດບໍ່? 7 ຄູນ 6 ຕາມເທິງເຈັດ ກວ້າງ ຄວາມກວ້າງຂອງອັນເຮືອນ ຫາກບໍ່ແມ່ນຄວາມກວ້າງເສົາ ພີ່ນ້ອງເອີຍ 7 ແມັດ 60 ພີ່ນ້ອງເອີຍເນາະ. ລົບກວ້າງໜຶ່ງ ຫຍັງ ລົບກວ້າງ ຫຍັງລົບກວ້າງ? ອ້າວ ລົບກວ້າງກັນນີ້ເດ້ ນີ້ໆ ລົບທາງໜ້າ ທາງເທິງເຮືອນໃຫຍ່ເດ້ ລົບກວ້າງ. ອັນນີ້ລົບຍາວ ລົບທາງຂ້າງນີ້ລົບຍາວ ອັນນີ້ລົບກວ້າງ. ເຈົ້າຈື່ໄວ້ເພື່ອຈະໄປສັ່ງ ພີ່ນ້ອງເອີຍເນາະ. ນີ້ກໍຍັງ ໄປສັ່ງເປັນແລ້ວ ໄປສັ່ງເຂົາບໍ່ຕ້າແລ້ວ. ເອົາ ຫຍັງ ເອົາໜ້າແມັດບໍ່? ອີ່ຫຍັງນີ້ ສາວເບວ? ເອົາ ໜ້າແມັດ ແຜ່ນລຽບກວ້າງ 40 ຍາວ 60 ເອົາ ໜ້າຈະປະມານເອົາໜ້າແມັດໜຶ່ງບໍ່ ປະມານນີ້ແຫຼະ. ເພິ່ນນະເຂົ້າໃຈດອກ. ແມ່ນ ເອົາໜ້າແມັດ ແຜ່ນລຽບກວ້າງ 40 ຍາວ 6 ແມັດ. ແມ່ນ ພີ່ນ້ອງເອີຍ ນີ້ແຜ່ນລຽບນີ້ເອົາມາໃສ່ກັນ ບໍ່ໃຫ້ຝົນມັນສາດເຂົ້າມັນຮົ່ວນະ ພີ່ນ້ອງເອີຍເນາະ. ຄະແນນວ່າເປັນເຮືອນກັນສາດຂອງຜູ້ອື່ນນະ ເພິ່ນຊິບໍ່ໄດ້ໃສ່ ເພາະວ່າກັນສາດນີ້ມັນຢູ່ນອກເຮືອນເດ້ ພີ່ນ້ອງເອີຍ. ແຕ່ວ່າເຮືອນນ້ອງນ້ອຍນີ້ຊິວ່າຊິກໍ່ສອງຫ້ອງແລ້ວມັນຕ້ອງໄດ້ໃສ່ຫັ້ນນະ ພີ່ນ້ອງເອີຍເນາະ. ໃນ ກະກັນສາດ ບາດນີ້ພີ່ນ້ອງ ກັນສາດໂຕທາງນອກນີ້ເນາະພີ່ນ້ອງເນາະ ກະຫຍັງ ຍາວ 3 ແມັດ 80 ພີ່ນ້ອງເອີຍເນາະ ແລ້ວກະກວ້າງ 7 ແມັດ 60 ເຊັນ ພີ່ນ້ອງເອີຍເນາະ ລົບຫຍັງ ກັນສາດ 3 ແມັດ 80 ສອງແຜ່ນ ພີ່ນ້ອງເອີຍ ມີແຕ່ເທົ່ານີ້ແຫຼະ ແລ້ວກໍເຈົ້າພວກເຫຼັກຕະປອກເຫຼັກຕະປູເພິ່ນ ເອົາໂຕນັອດເດີ ໃຜຊິໄປສັ່ງແລ້ວບັດ ເອົາມອບບ່າວພາໄຊຊະ ມອບໃຫ້ຂ້ອຍ ເອີ ມອບໃຫ້ເຈົ້າແລ້ວໄປສັ່ງເດີ ເພາະວ່າງົບຫຼາຍກໍມີແຕ່ເຈົ້າກັບບ່າວຕ້າ ນັອດລະຈົດໃສ່ແລ້ວ ບໍ່ ເຂົາເອົາໃຫ້ເອງ ເຂົາແຖມໃຫ້ເອງເຂົາ ແຖມໃຫ້ລົບເລີຍ ບໍ່ແລ້ວ ມຶງຮ້ານເຈົ້າຊື້ສັງກະສີ ບໍ່ຊື້ນັອດເຮັດແນວໃດຊະ ຢ້ານວ່າຊື້ຕ່າງຫາກ ເອີ ໂດຍ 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 ສັງກະສີນີ້ເພິ່ນຊິແຖມເປັນເຫຼັກຕະປູ ຄະແນນເຮົາຢາກໄດ້ນັອດແລ້ວຊື້ເອົາ ເຮັດເດ້ ຕົກຢູ່ປະມານ ແມ່ເຮັດນີ້ ປູເຮັດ ເຮັດ ເຮັດ ເອົາເຮັດເມືອ ແດ່ ໃຫ້ຈົດໃສ່ຫຍັງວ່າບາດອັນນັອດຈັກຖົງຈັກຖົງ ສີ່ຖົງເດີ ເອີ ສີ່ຖົງບໍ່ ເອີ ກໍນັ້ນແຫຼະ ຈັ່ງວ່າຖາມວ່າຊິໃສ່ຈັກນັອດ ເພາະວ່າຖົງໜຶ່ງມັນມີຈັກອັນ ບອກເຂົາວ່ານັອດຫັນໄມ້ເນາະ ແມ່ນໆ ນັອດຄູ່ຂອງອັນລາຄາຫັ້ນລະ ເອີ ໂອເຄ ຂຽນເສີມໃສ່ ສີ່ຖົງ ນັອດຊະນິດຫັນໄມ້ ເອີ ພີ່ນ້ອງເອີຍ ປະມານນັ້ນ ເມືອແລ້ວພີ່ນ້ອງເອີຍ ຊ່າງກໍໄດ້ ສອງຄົນພີ່ນ້ອງເອີຍ ພາກັນເມືອລະ ໄປ ເຮົາເຮັດຈັ່ງໃດຕໍ່ບາດນີ້ເຮົາ ເມືອ ເມືອບໍ່? ເມືອອີກແລ້ວ ພີ່ນ້ອງເອີຍ ຮ້ອນ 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 ຮ້ອນແຮງພີ່ນ້ອງເອີຍເນາະ. ບ່າວຕ້າມາມື້ໃດຊະບ່າວຕ້າ? ຖາມຂ້ອຍນີ້ ເອີ ບໍ່ຮູ້ຄືກັນ ຄືວ່າເຈົ້າໂທຫາກັນບໍ່? ໂທມື້ຄືນ ເພິ່ນວ່າແນວໃດ? ເພິ່ນວ່າຢ້ານມື້ອື່ນ ລະເວົ້າວ່ານີ້ວ່າບໍ່ຮື ເອີ ລະມາ ມື້ອື່ນ ໂທຫາກັນບໍ່ຄືນນີ້? ໂດຍ ເພິ່ນຢູ່ໃສເພິ່ນນະ? ລາວຢູ່ເຊໂປນ. ໂດຍ ພີ່ນ້ອງເອີຍ ເພາະວ່າບ່າວນິວງົບບໍ່ຫຼາຍນະ ມີແຕ່ລ້ານເກົ້ານຳບ່າວນິວ ພີ່ນ້ອງເອີຍ ແຕ່ນຳບ່າວຕ້າກັບບ່າວພາໄຊນີ້ຫຼາຍ ກໍຊິມອບໃຫ້ເພິ່ນນະ ໄປສັ່ງເຄື່ອງມາເນາະ ພີ່ນ້ອງເນາະ ມັນຈັ່ງສະດວກສະບາຍ ຜູ້ເພິ່ນທີ່ມີງົບຫັ້ນນະ ພີ່ນ້ອງເອີຍ. ໝົດມາແຕ່ໃສ? ອາຢາກກໍມາເນາະມື້ນີ້ເນາະ. ບໍ່ໄດ້ຂາຍຫຍັງບໍ່ມື້ນີ້? ເຮົາໄປຄືບໍ່ເຫັນເຈົ້າຊະ? ແມ່ຫາກໍອອກ ບໍ່? ແມ່ຫາກໍ ລູກກໍໄດ້ຕັ້ງໃໝ່ ແມ່ກໍໄດ້ຕັ້ງໃໝ່ມື້ນີ້ ໂອ້ໂຫ ມີແຕ່ຄົນງາມໆ ແມ່ເກັບອັນນັ້ນນ້ອງນ້ອຍແຕ່ດົນລະໄດ໋ນີ້ໄດ້ລູກ ເກັບອີກແຫຼະ. ອ້າວ ນ້ອງເດັກນ້ອຍເຮົາເກັບຂາຍແລ້ວ ອັນນີ້ ອັນນັ້ນ ຂາຍໄດ້ກຳໄລເດ້ສະໜ້ອຍ ໄດ້ດອກລ້ານໜຶ່ງຂອງເຈົ້ານະ. ໂອ້ ຂອງເຮົາມັນ ແຕ່ລະກີ້ ແຕ່ກີ້ອ້າຍຄືບໍ່ເຫັນເຈົ້າໃສ່ ຫາແຕ່ຈຳມາໃສ່ນີ້ບໍ່ ຫຼືວ່າໃສ່ແຕ່ ໃສ່ແຕ່ດົນໆ ຕັ້ງແຕ່ອ້າຍຍັງບໍ່ທັນໄດ້ມາພຸ້ນໃດ໋. ບໍ່ ກ່ອນໃດ໋ ເຮົາໄປເອົາອອກຈັກເທື່ອ ນ້ອງໄປເພດ ເຮົາຊື້ແລ້ວເຮົາກໍບໍ່ໄດ້ຖອດ ເອີ ກໍຫາແຕ່ຖາມວ່າເອົາມາໃສ່ມື້ໃດ ເຮົາໃສ່ແຕ່ດົນແລ້ວ. ເອີ ແຫຼະ ມື້ວານນີ້ຄືບໍ່ເຫັນຊະ? ເອົາ ກໍແບບ ບໍ່ ເອົາ ອ້າຍໄປຍ້ອນເບິ່ງແມ່ໃນຄລິບແຕ່ລະຄລິບ ມີຊັ້ນບໍ່ເນາະ? ມີ ເວົ້າ ອ້າຍຄືບໍ່ເຫັນ? ອ້າຍຖ່າຍຄລິບ ອ້າຍກັບໄປເບິ່ງຄືນວ່າເຮົາໃສ່ບໍ່? ເວົ້າ ຫາແຕ່ເຫັນມື້ນີ້ ມື້ວານນີ້ກໍໃສ່ຕິ? ໃສ່ຄູ່ມື້ ໃສ່ ໄປເອົາອອກຈັກເທື່ອໄດ້ເນາະ. ບໍ່ໄດ້ເອົາຫຍັງອອກ ເອົາຕັ້ງນີ້ ໄປເອົາອອກຈັກເທື່ອ ບໍ່ໄດ້ເອົາຫຍັງອອກ. ບໍ່ໄດ້ເອົາຕ່າງອອກ ບໍ່ໄດ້ເອົາອອກຈັກເທື່ອຕ່າງ ກໍແຕ່ຊື້ ບໍ່ໄດ້ອອກຈາກຫູຈັກເທື່ອ. ຄິດວ່າບໍ່ໄດ້ເອົາອອກມາໃສ່ຈັກເທື່ອຫັ້ນນາ. ໂອ້ຍເນາະ ຫາກແຕ່ລະມື້ແຕ່ລະວັນຄືບໍ່ເຫັນວະ. ມາແປກມື້ນີ້ເຮີ້ຍ ແປກເວີຍ. ກະດອກ ກະແລ້ວໄປເບິ່ງທົ່ວ ໃຫ້ເບິ່ງທົ່ວອີກ ບາງຄົນກະ ຖືວ່າເລື່ອງຄ່າຊົງຄ່າສ້າງກະຖືວ່າ 5,500 ບາດ ພີ່ນ້ອງເອີຍເນາະ. ພີ່ນ້ອງເຫັນດີກັນແນວໃດກໍຄອມເມັນເຂົ້າມາໂອ້ລົມກັນແດ່ເດີພີ່ນ້ອງເດີເນາະ ເລື່ອງຄ່າຊົງຄ່າສ້າງ. ຄະແນນວ່າຈັ່ງໃດກໍຈັ່ງວ່າກັນອີກເທື່ອໜຶ່ງເນາະພີ່ນ້ອງເນາະ. 5,000 ຊິວ່າແນວໃດ ບັດນີ້ກໍບໍ່ຮູ້ເນາະພີ່ນ້ອງເນາະ ກໍຈັ່ງວ່າກັນອີກເທື່ອໜຶ່ງເນາະພີ່ນ້ອງເນາະ. ດີໃຈບໍ່ ນີ້ຊິໄດ້ຫຼັງຄາແລ້ວ? ດີໃຈແລ້ວເນາະ. ເຕັ້ນໃຫ້ເບິ່ງແດ່. ເຕັ້ນບໍ່ເປັນ. ເຕັ້ນບາດໜຶ່ງ ເຫັນຢູ່. ໃນໃສ? ເອົ້າ ມື້ນັ້ນກໍເຕັ້ນຢູ່ ມື້ບຸນຫົດນ້ຳກໍເຕັ້ນຢູ່. ລືມລະ ຊິລືມ. ລືມໄວແທ້ ເຕັ້ນຊິກະ. ນອນບ້ານບໍ່ມື້ນີ້? ໂດຍ. ອາຍະເລີຍນອນອັນນັ້ນເນາະ. ໂອ້ຍ ຕັ້ງອາຍະນີ້ນະເນາະ ພິລຶກອີ່ຫຼີ ພິລຶກພິໂລ. ບັກໃຫຍ່ໜຶ່ງ. ຈັກໜ້ອຍຫູຫັ້ນຊິຂາດ. ມັນໜັກ. ມັນກໍບໍ່ໜັກແຫຼະລູກເອີຍ ມັນເບົາໆໜຶ່ງ. ມັນໜັກກໍແມ່ນ. ອ້າວ ເຜັດແທ້ເວົ້າ. ໜັກໃດ໋ເຜັດ. ບໍ່ແມ່ນວ່າອັນໂຕເຂົາໃສ່ຂະໜົມນະ. ບໍ່ຮູ້ແຫຼະ ຫາກແນມເບິ່ງກະ ຫ້ວຍ ມັນກະລາຄາບໍ່ທຳມະດາຢູ່ໃດ໋ໂຕນີ້ໄດ໋. ເອົາມາແຕ່ໃສແຫຼະ ຄັນແດກຈະຫູແມ່ນີ້ ຂອງເຂົາອີປີ. ເອົາ ຈັ່ງໃດກໍຈັ່ງວ່າກັນອີກເທື່ອໜຶ່ງເດີພີ່ນ້ອງເດີ. ສຳລັບຄລິບນີ້ ບ່າວນິວຂໍຕົວລາໄປກ່ອນແລ້ວ. ໂດຍ ສະບາຍດີ. ໄດ້ແລ້ວ ໄດ້ແລ້ວ. ບັດມັນໄວແລ້ວກໍ ເອົ້າ ເຮົານອນ ເອົ້າ ເອົ້າ ສະບາຍດີ ບໍ່ໄດ້ໃຫ້ເຮົານອນ. ສະບາຍດີເດີ.